ພາສາລາວເນາະ ເພິ່ນແປ ກໍໝາຍຄວາມວ່າ Belt and Road ເພິ່ນເອີ້ນ Belt and Road ພາສາອັງກິດເພິ່ນເອີ້ນ ແລ້ວກໍເສັ້ນທາງໄຫຼຜ່ານໄປເອົາໃນແຕ່ປະເທດໃດ ເປັນເອົາອັນໜຶ່ງວ່າຊັ້ນຊະ ວ່າລະ ແມ່ນແຫຼະ ຖືກຕ້ອງ. ບາດນີ້ລົງທຶນຢູ່ປະເທດຢູ່ລຽບໜຶ່ງ ຫຼືວ່າເສັ້ນທາງໜຶ່ງນີ້ເປັນ 150 ຕື້ໂດລາສະຫະລັດ ຊຶ່ງປັດຈຸບັນເປັນໂອກາດທີ່ໃຫຍ່ຫຼວງສຳລັບການພັດທະນາຂອງປະເທດຕ່າງໆ. ເພິ່ນວ່າການພັດທະນາຂອງປະເທດຕ່າງໆນີ້ ເພິ່ນບໍ່ໄດ້ວ່າເປັນການພັດທະນາຂອງເພິ່ນເດ້ ຂອງເພິ່ນ. ໃນໄລຍະຜ່ານມາ ອາເມລິກາ, ເຢຍລະມັນ ແລະ ອັງກິດ ລ້ວນແຕ່ມີຂໍ້ຈຳກັດຫຼາຍຂຶ້ນ ແລະ ຢູ່ບາງປະເທດໄດ້ຮຽກຮ້ອງໃຫ້ເພິ່ນທະວີການກວດກາຄວາມປອດໄພຕໍ່ການລົງທຶນຈາກຕ່າງປະເທດ ຈົນກະທັ່ງອອກຂໍ້ກົດໝາຍທີ່ກ່ຽວຂ້ອງຕໍ່ເນື່ອງ. ຕໍ່ເລື່ອງນີ້ ທ່ານ ກາວເຟິງ ຊີ້ວ່າ ການກວດກາຄວາມປອດໄພຕໍ່ການລົງທຶນໃນຂົງເຂດທີ່ອ່ອນໄຫວນັ້ນ ແມ່ນສິດຊອບດ້ວຍກົດໝາຍຂອງແຕ່ລະປະເທດ, ແຕ່ບໍ່ຄວນໃຊ້ມາດຕະການສົ່ງເສີມລັດທິປົກປ້ອງການຄ້າ ເພິ່ນວ່າ. ນອກຈາກນີ້ ທ່ານ ກາວເຟິງ ໃຫ້ຮູ້ວ່າ ຈີນເລັ່ງຊຸກຍູ້ເສດຖະກິດໂລກາພິວັດ ແລະ ການຄ້າ ການລົງທຶນທີ່ເສລີຢ່າງສະໝ່ຳສະເໝີຕົ້ນສະເໝີປາຍ, ທັງຄັດຄ້ານລັດທິປົກປ້ອງການຄ້າ ແລະ ເປີດກວ້າງການເປີດປະຕູຕໍ່ພາຍນອກຢ່າງບໍ່ຢຸດຢັ້ງ. ເຮົາມາເວົ້າແລ້ວເນາະ ມານີ້ແຫຼະ ເພິ່ນວ່າເພິ່ນມີຂໍ້ແມ້ຂອງເຂົາ ເພາະວ່າເພິ່ນເຮັດບໍ່ໄດ້ຕາມໃຈເດ້. ເພິ່ນເຮັດໄປເມືອງລາວ ເຮັດໄປ ສປປ ລາວ ເຮັດໄປຂະເໝນ ເຮັດໄປອັນປະເທດຕ່າງປະເທດໄດ້, ແຕ່ວ່າຊິເຮັດມາຝຣັ່ງ ເຮັດອາເມລິກາ ເຮັດປະເທດອັງກິດ ເຮັດບໍ່ໄດ້ ເພາະວ່າເຂົາມີຂໍ້ກົດໝາຍຂອງເຂົາ, ເຂົາຮູ້ຈັກວ່າເພິ່ນຊິເຮັດຫຍັງ. ຄັນເພິ່ນເຮັດທາງແມ່ນບໍ່ Belt and Road ເພິ່ນນີ້ ເພິ່ນກໍຕ້ອງຂົນພີ່ຂົນນ້ອງເພິ່ນມາ ຄືທາງລົດໄຟ ເພິ່ນກໍເອົາ 200,000 300,000 ເຂົ້າມາ. ເພິ່ນວ່າຕ້ອງການແຮງງານ, ຄັນຕ້ອງການແຮງງານມາຢູ່ແລ້ວ ກໍຢູ່ໄປແມ່ນບໍ່, ກໍສ້າງຄອບສ້າງຄົວ ຢູ່ກິນໄປ ອັນນ່າ ທຳມາຫາກິນຢູ່ໃນຫັ້ນ. ແລະ ມີບໍ່ລະ ອັນນ່າວ່າ ອັນນ່າ ຄຳວ່າຊິໃຫ້ເພິ່ນກັບໜີອອກ ຫຼັງຈາກເພິ່ນສ້າງທາງ ມີບໍ່ ອັນເຊັນສັນຍາວ່າເຈົ້າຕ້ອງກັບ? ຂ້າພະເຈົ້າບໍ່ທັນເຫັນໃນເລື່ອງນີ້. ເປັນຈັ່ງນັ້ນ ຈັ່ງຊັ້ນເພິ່ນຈັ່ງວ່າ ບໍ່ໃຫ້ມີຂໍ້ຜູກມັດໃນເລື່ອງການອັນນ່າ ລົງທຶນປົກປ້ອງການຄ້ານີ້. ເພິ່ນມີຄວາມຮູ້ຮອບດ້ານແລ້ວ ເພາະວ່າເພິ່ນຊິສົ່ງຄົນເພິ່ນອອກມາຂະຫຍາຍອິດທິພົນການຄ້າ ແລະ ຂະຫຍາຍອຳນາດຂອງເພິ່ນທົ່ວໂລກ, ກໍໝາຍຄວາມວ່າ 65 ປະເທດທົ່ວທະວີບນີ້ນະ. ແລະ ຂ້າພະເຈົ້າວ່າຢາກເປີດຄລິບອັນໜຶ່ງໃຫ້ພໍ່ແມ່ພີ່ນ້ອງຟັງ. ຂໍເຊີນ. ເຫັນບໍ່ ວ່າເພິ່ນມີບັນຫາບໍ່ກັບຕ່າງປະເທດ? ຂ້າພະເຈົ້າຢາກຂໍເປີດຄລິບອັນໜຶ່ງໃຫ້ພໍ່ແມ່ພີ່ນ້ອງຟັງ. ຂໍເຊີນ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຊົ່ວລໍຖ້າຄລິບທີ່ຈະອອກມາ ຢາກ ເອົາລະ ຈາກປະເດັນເລື່ອງຂອງ reverse mortgage นะคะ ที่กำลังจะออกมาใช้ ก็น่าจะมีผลดีกับผู้สูงอายุบ้านเรามากๆเลยนะคะ เรามาติดตามประเด็นเรื่องของการทะเลาะกันของประเทศอย่างจีนกับอินเดีย ที่เขามีพรมแดนติดกันมากกว่า 3,200 กิโลเมตร เพราะฉะนั้นเรื่องของปัญหาตามแนวชายแดนมันก็ต้องมีบ้างนะคะ ประมาณสัปดาห์หนึ่งที่ผ่านมา ปรากฏว่ามีกรณีที่จีนเนี่ยไปบอกว่าทหารอินเดียลุกล้ำเข้าไปในพื้นที่ชายแดนของจีนที่รัฐสิกขิมนะคะ แล้วก็บอกว่าให้ทหารอินเดียนี่ออกไป เพราะว่าขัดขวางการสร้างถนนของจีน ในขณะที่อินเดียเขาบอกว่าการทำแบบนี้มันกระทบต่อความมั่นคงของอินเดียด้วยเช่นเดียวกัน ก็เลยมีปัญหากันมานะคะ แต่ดูเหมือนว่าตอนนี้ปัญหาลึกๆมันอาจจะมากกว่าเรื่องของดินแดนแล้วก็ชายแดนก็ได้ค่ะ ใช่ค่ะ เพราะว่าทางอินเดียเองก็ออกมาปฏิเสธที่จะเข้าร่วมในโครงการ Belt and Road ของจีนนะคะ ซึ่งเขาทำร่วมกันกับ 65 ประเทศทั่วโลกในหลายๆทวีปด้วยกัน เพื่อที่จะเชื่อมเส้นทางเศรษฐกิจเข้าด้วยกัน แต่ว่าอินเดียบอกไม่เอาด้วยนะคะ แล้วก็ยังหันไปสั่งซื้อเครื่องบินรบจากสหรัฐอเมริกาแทนด้วย ในขณะเดียวกันค่ะ จีนก็เลือกที่จะอ้อมเส้นทางอินเดีย ไม่ใช้เส้นทางอินเดียนะคะ ไปใช้เส้นทางของปากีสถานแทน ในการที่จะสร้างเส้นทางเชื่อมทางเศรษฐกิจเนี่ย โดยภายใต้โครงการที่ชื่อว่า CPEC แทนนะคะ เส้นทางนี้เป็นเส้นทางที่เชื่อมระหว่างจีนกับปากีสถาน ซึ่งเส้นทางนี้จะมีความสำคัญอย่างไร เดี๋ยวเราไปหาคำตอบกัน จากรายງານของทีมข่าวอาเซียนกันค่ะ ปัญหาข้อพิพาท ອັນນີ້ແຫຼະ ເຮົາມາຟັງເບິ່ງແລ້ວເນາະ ປະເທດທີ່ວ່າເຂົາມີຄວາມພ້ອມນະ ເຂົາຈະບໍ່ຍອມໃຫ້ເພິ່ນໄປລົງທຶນເດັດຂາດ ເພາະວ່າຄັນໄປລົງທຶນແລ້ວ ຄືຂ້າພະເຈົ້າເວົ້າຫັ້ນນະ ເພິ່ນກໍຕ້ອງໄປເຮັດໃຫ້ປະເທດນັ້ນມີຫຍັງ ມີຄໍຣັບຊັນເກີດຂຶ້ນ ມີການຊື້ຈ້າງ ມີການຢູ່ການກິນແບບທີ່ວ່າບໍ່ສົມມາພາຄວນ ບໍ່ຖືກຕ້ອງຕາມກົດໝາຍ. ແຕ່ວ່າຖ້າວ່າໃຫ້ເພິ່ນມາລົງທຶນຝຣັ່ງນີ້ ຫຼືວ່າອັງກິດນີ້ ເພິ່ນແກວ່ງຫົວ. ເປັນຫຍັງວ່າແກວ່ງຫົວ? ເພິ່ນວ່າເປັນຫຍັງ? ມັນ regulation ຫຼາຍ ເພິ່ນວ່າ ເພາະວ່າເຂົາມີກົດໝາຍແລ້ວເດ້ ເຂົາມີຂໍ້ບັງຄັບແລ້ວ ກ່ຽວກັບເລື່ອງວຽກງານ ກ່ຽວກັບເລື່ອງກົມແຮງງານ ເຂົາມີໄວ້ແລ້ວ. ເພິ່ນມາລົບລ້າງຂອງເຂົາບໍ່ໄດ້ ປະເທດທີ່ວ່າເຂົາມີຄວາມຈະເລີນແລ້ວ. ເຮົາຢາກໃຫ້ພໍ່ແມ່ພີ່ນ້ອງປຽບທຽບເບິ່ງວ່າ ເປັນຫຍັງຈຶ່ງວ່າເຮົານີ້ຄືມາບໍ່ມີກົດໝາຍປ້ອງກັນ ອັນນີ້ ກົມແຮງງານເຮົາບໍ? ຫຼືວ່າບໍ່ມີຄົນເວົ້າຄົນວ່າບໍ ວ່າເວລາ ອັນນີ້ ເຮັດທາງລົດໄຟນີ້ ເອົາຄົນງານຄົນລາວໄປແດ່ໄປເຮັດ? ຄັນວ່າຄົນງານຄົນລາວເຮັດບໍ່ມີຄວາມສາມາດໄດ້ ເປັນຫຍັງກ່ອນຊິເຮັດ ອັນນີ້ ທາງລົດໄຟ ເປັນຫຍັງບໍ່ສາມາດ ອັນ ວາງແຜນການໄວ້ກ່ອນວ່າ ເວລາໃດຈະສ້າງນີ້ ໃຫ້ຄົນງານຄົນລາວນີ້ໄປຮຽນ ໄປຮູ້ ໄປຮັບຮູ້ ໄປຝຶກຫັດກ່ອນ. ບັດນີ້ຝຶກຫັດມາ ອັນ ໂຈມຕີ ອັນ ລັດຖະບານ ອັນ ພະລາຊະອານາຈັກລາວ ຄືເຮັດໄດ້ ບັດເຮັດອັນນີ້ຄືເຮັດບໍ່ໄດ້. ຂ້າພະເຈົ້າມີຂໍ້ຄວາມຄິດເທົ່ານັ້ນ ຂໍສົ່ງໄມໃຫ້ທ່ານຈັດຕະຈອນຄືນ. ຂໍຂອບໃຈນຳທ່ານວິລະ. ຄລິບທີ່ເວົ້າອອກມາ ທີ່ເຫັນມານີ້ ພໍ່ແມ່ພີ່ນ້ອງເຮົາຊິເຫັນກັນໃນຂໍ້ທີ 2 ເປັນຫຍັງຈີນຈັ່ງລົງທຶນຢ່າງບໍ່ຢຸດຢັ້ງ ສ້າງຖະໜົນຫົນທາງໃນລາວ ຫຼືວ່າໃນປະເທດຕ່າງໆນີ້? ແມ່ນວິທີການລຸກລານຂະຫຍາຍອິດທິພົນແບບໃໝ່ ລຸກລານແບບບໍ່ອອກເລີຍ ໝາຍຄວາມວ່າແບບຍືດເຍື້ອຍາວນານ ຄືທ່ານວິລະເວົ້າ. ເຂົາມາເຂົາຕ້ອງເອົາຄົນເຂົາເຂົ້າມາ. ອັນນີ້ເຮົາບໍ່ເວົ້າປະເທດອື່ນເນາະ ເຮົາເວົ້າປະເທດລາວໂດຍສະເພາະ. ພວກເພິ່ນຫັ້ນນະ ບໍ່ມີປັນຍາບໍລິຫານປະເທດຊາດບ້ານເມືອງ ເຮັດໃຫ້ປະເທດລົ້ມຈົມລະ ເຮັດໃດຈັ່ງໄປຮັບເອົາໂຄງການໃຫຍ່ໆນີ້ຂຶ້ນມາ? ຄິດນຳກັນແດ່ພໍ່ແມ່ພີ່ນ້ອງ. ເຮັດໄມ້ຈິ້ມແຂ້ວອັນໜຶ່ງກໍບໍ່ເປັນ, ເຮັດຂໍຖ້າເຈ້ຍອະນາໄມກໍບໍ່ເປັນ, ປູກຝ້າຍປູກໄໝຢູ່ບ້ານເຮົາມັນມີເບິດ, ຊິສ້າງເປັນວັດ ເປັນການອຸດສາຫະກຳ ເຮັດຫຍັງຕ່າງໆ. ເຮົາຄືບໍ່ເຄີຍພັດທະນາໂຕນັ້ນ. ຄັນເວົ້າເລື່ອງການພັດທະນາຂອງ ຢາກມາສ້າງປະເທດ ຢາກສ້າງລາງລົດໄຟທີ່ບ້ານຜ່ານລາວ ກໍແນ່ນອນແຫຼະ ຖ້າເຈົ້າສ້າງຜ່ານບ້ານຂ້ອຍ ຂ້ອຍບໍ່ມີຄວາມຕ້ອງການ ຂ້ອຍບໍ່ມີຄວາມຈຳເປັນ. ເຈົ້າຢາກສ້າງ ເຈົ້າຕ້ອງໃຫ້ຄົນຂ້ອຍໄດ້ມີວຽກເຮັດ. ເຈົ້າຢາກໃຫ້ຈະສ້າງ ເຈົ້າຕ້ອງວາງໂຄງການໃຫ້ຂ້ອຍ ເອົາຄົນຂ້ອຍໄປສຶກສາໄປຮຽນ. ເຈົ້າຕ້ອງການຫຍັງ? ໃຫ້ພວກຂ້ອຍມີຄົນວຽກເຮັດງານທຳ. ດຽວນີ້ປະເທດລາວມີເອກະລາດບໍ່? ເຮົາເວົ້າວ່າເອກະລາດໂຕສຳຄັນ ພໍ່ແມ່ພີ່ນ້ອງ. ເຮົາບໍ່ມີເອກະລາດ. ຄັນເວົ້າປະຊາທິປະໄຕ ແມ່ນປະຊາທິປະໄຕຈອມປອມ. ພັກເລືອກຄົນ ຄົນເລືອກພັກ ເບິດເທົ່ານັ້ນ. ມີພັກດຽວ ພັກໂທນ ບົງການໂດຍຫົວໜ້າພັກຄອມມິວນິດຮາໂນ້ຍ. ພໍ່ແມ່ພີ່ນ້ອງ ຄິດນຳກັນເດີ ພວກທ່ານຊິເຮັດແນວໃດລະເຮັດ ຄິດນຳກັນ. ເຮົາບໍ່ໄດ້ແມ່ນອິດສາຕາຮ້ອນຄວາມມີອຳນາດຂອງເພິ່ນ, ແຕ່ພວກນີ້ເບິດນ້ຳຢາ ເປັນພຽງແຕ່ຫຸ່ນຊື່ໆ. ທ່ານບຸນຍັງແມ່ນໃຜ? ມີແຕ່ທ່ານທອງລຸນ ສີສຸລິດນັ້ນໄຄໜ້ອຍໜຶ່ງ ເພິ່ນໄດ້ຮັບການສຶກສາ ແລະ ຢູ່ໃນສອງລະບອບ ກໍອາດຊິເປັນໄປໄດ້. ກໍມີພັກພວກເພິ່ນກໍມີຫຼາຍຄົນຢູ່ໃນນີ້ ຮູ້ຈັກກັນດີ ແລະ ຜູ້ທີ່ຮັບໃຊ້ລະບອບຜະເດັດການອັນນີ້ ເຖິງທ່ານຊິຈຳໃຈ ຫຼື ບໍ່ຈຳໃຈ ກໍໃຫ້ຄິດນຳກັນວ່າທ່ານເປັນລູກຂອງບັນພະບຸລຸດລາວ ຫຼືວ່າທ່ານເປັນລູກຂອງບັນພະບຸລຸດໂຮຈິມິນ. ຄິດນຳກັນພໍ່ແມ່ພີ່ນ້ອງ. ພວກທ່ານເວົ້າພາສາລາວໄດ້ໃນປັດຈຸບັນນີ້ ຍ້ອນຫຍັງ? ພວກທ່ານມີໂຕໜັງສືລາວຂຽນໄດ້ປັດຈຸບັນນີ້ ຍ້ອນໃຜ? ເດີ ອັນນີ້ພວກທ່ານເປັນຊາວພຸດ ພວກທ່ານຮູ້ແລ້ວວ່າກຳເປັນສິ່ງທີ່ທຸກຄົນເຮັດ ທຸກຄົນໄດ້ຮັບຜົນ ຊິເປັນທາງລົບ ຫຼື ທາງບວກກໍຢ່າ ພໍ່ແມ່ພີ່ນ້ອງ. ອັນນີ້ພະພຸດທະເຈົ້າບົ່ງບອກໄວ້ຢ່າງແຈ່ມແຈ້ງ. ຜູ້ໃດເຮັດແມ່ນຜູ້ນັ້ນໄດ້ຮັບ ຊິເປັນກຳດີ ຫຼື ກຳຊົ່ວກໍຢ່າ. ຄຳວ່າກຳກໍມັນການກະທຳ. ພວກທ່ານກະທຳຖືກຕ້ອງ ກໍຂໍອະນຸໂມທະນາ. ຖ້າພວກທ່ານກະທຳບໍ່ຖືກຕ້ອງ ຂໍໃຫ້ຄິດໃໝ່. ທ່ານເປັນຜູ້ເລືອກທາງໄປ ທ້າຍທີ່ສຸດ ເພາະວ່າທຸກຄົນມີຈຸດຈົບອັນດຽວກັນ. ເຮົາ ຄົນກັບສັດເກີດມາໃນລັກສະນະອັນດຽວກັນ ມີພໍ່ກັບແມ່ ແລ້ວຈັ່ງເກີດມາ. ເມື່ອເກີດມາແລ້ວ ກໍມີຈຸດຈົບອັນດຽວກັນ ຄື ສູນສະຫຼາຍ. ຄຳເວົ້າງ່າຍໆ ກໍເວົ້າພາສາທຳມະດາກໍແມ່ນຕາຍ, ທຸກຄົນຕ້ອງຕາຍ. ມີໃຜເອົາຫຍັງໄປນຳ? ທ່ານກິນເຂົ້າກໍເອົາເຂົ້າ, ກະເພາະອາຫານກໍຊິຫຼາຍປານໃດ ເບິດກະເພາະອາຫານຜູ້ເສດຖີກໍສ່ຳກັນກັບກະເພາະອາຫານຄົນທຸກ. ຄວາມສຸກທຸກຄົນຕ້ອງການ, ກຽດສັກສີທຸກຄົນຕ້ອງການ, ໂດຍສະເພາະແມ່ນຄວາມເປັນທຳ, ທຸກໆສັນປະສິ່ງມີຄວາມຕ້ອງການ. ຈະເວົ້າແມ່ນຄົນ ຫຼື ສັດ ພືດຕ່າງໆ ເຂົາກໍຢາກມີຊີວິດຢູ່ຄືກັນກັບເຮົາ, ແຕ່ເຮົາກໍມີຖ້ອຍທີ່ຖ້ອຍອາໄສຊຶ່ງກັນແລະກັນ. ໂດຍສະເພາະປະເທດຊາດບ້ານເມືອງຂອງເຮົາ ເຄີຍແຕ່ສະໄໝກ່ອນ ເຮົາບໍ່ມີການສຶກສາ, ເຮົາບໍ່ມີການພັດທະນາ, ເຮົາບໍ່ມີຫຍັງ. ເປັນຫຍັງປະຊາຊົນລາວຈຶ່ງຢູ່ໄດ້ ໂດຍແບ່ງສັນປັນສ່ວນກັນ, ມີຮີດຄອງປະເພນີອັນດີງາມ, ແບ່ງສັນປັນສ່ວນກັນ, ເຈົ້າໄປເຮືອນເໜືອ ຂ້ອຍເກືອໄປເຮືອນໃຕ້, ໄປມາຫາສູ່ກັນ ບໍ່ຕ້ອງຢ້ານກົວ ຄືກັນກັບປັດຈຸບັນ. ໄປເບິດມື້ກໍບໍ່ມີໃຜຖາມໜັງສື. ປັດຈຸບັນເປັນໃດ? ຊິຍ້າຍໄປນີ້ເຮັດໜັງສື, ຊິຍ້າຍໄປຫັ້ນເຮັດໜັງສື, ຍ້າຍໄປບ້ານນັ້ນເຮັດໜັງສື. ຍ້ອນຫຍັງ? ຍ້ອນບໍ່ມີຄວາມປອດໄພ ພໍ່ແມ່ພີ່ນ້ອງ, ຍ້ອນເຂົາມີຄວາມສົງໄສ, ຍ້ອນເຂົາບໍ່ມີຄວາມໂປ່ງໃສ, ເພາະວ່າເຂົາຢ້ານ, ເຂົາຢ້ານໃນສິ່ງທີ່ເຂົາເຮັດ. ພວກທ່ານທີ່ກຳອຳນາດ ໃຫ້ເຂົ້າໃຈດີໆເດີ, ພວກທ່ານກຳລັງຮ້ອນຮົນທີ່ສຸດໃນປັດຈຸບັນ. ໂລກຮູ້ວ່າແກ້ວເຮັດຫຍັງໃຫ້ລາວ, ໂລກຮູ້ວ່າລາວລະເມີດຫຍັງຕໍ່ການເຊັນສັນຍາຂອງຕົນເອງ. ອັນນີ້ພໍ່ແມ່ພີ່ນ້ອງຕ້ອງເຂົ້າໃຈນຳກັນ. ຈັ່ງຊັ້ນລະ ພວກເຈັກມັນຈັ່ງບໍ່ຢາກມາພັດທະນາຢູ່ທາງປະເທດ, ມາລົງທຶນຢູ່ປະເທດທີ່ເຂົາມີແມ່ບົດກົດໝາຍແລ້ວ, ມັນຈະໄປຊອກຫາປະເທດທີ່ດ້ອຍພັດທະນາ, ເພາະວ່າມັນຊື້ຈ້າງຈອບອອງໃຫ້ງ່າຍ, ມັນເຮັດໄດ້ຕາມໃຈ. ແກ້ວກໍເຊັ່ນດຽວກັນ ພໍ່ແມ່ພີ່ນ້ອງ. ດຽວນີ້ບໍ່ມີແມ່ບົດກົດໝາຍອັນໃດປ້ອງກັນເຊື້ອຊາດຕົວເອງ, ບໍ່ມີແມ່ບົດກົດໝາຍອັນໃດ, ກົດໝາຍລະຫວ່າງປະເທດ, ກົດໝາຍທຸກສິ່ງທຸກຢ່າງມັນຕ້ອງມີ, ລະບົບການຄ້າລະຫວ່າງປະເທດ, ລະບົບການຄ້າພາຍໃນ, ລະບົບແຮງງານ, ລະບົບເສດຖະກິດຕ່າງໆ ມັນຕ້ອງມີ ກ່ອນຊິເປັນປະເທດໄດ້. ອັນນີ້ປະເທດເຮົາຖືກທຳລາຍຢ່າງຍັບເຍີນ ຍ້ອນພວກດັ່ງກ່າວ. ພວກທ່ານຍັງຊິຮັກສາໄວ້ຢູ່ບໍ່? ເຖິງແລ້ວບໍ່ເວລາຊິເຂົ້າໃຈ ເປັນຄວາມຈິງ? ພວກທ່ານຢູ່ທາງໃນ ພວກທ່ານບໍ່ເຫັນ, ເພາະວ່າພວກຂ້ານີ້ເຫັນ. ເປັນຫຍັງຈັ່ງເຫັນ? ເພາະເຮົາອອກ, ເຮົາຢາກເຫັນນອກເຮືອນ, ເຮົາຢາກເຫັນຫຼັງຄາເຮືອນ, ເຮົາຢາກເຫັນຂ້າງເຮືອນເຮົາ, ເຮົາຊິຢູ່ໃນເຮືອນມັນກໍບໍ່ເຫັນ ພໍ່ແມ່ພີ່ນ້ອງ. ພວກເຮົາມານີ້ ພວກເຮົາເຫັນ, ເຮົາເຫັນວ່າເຮືອນເຮົາກຳລັງເພ, ເຮືອນເຮົາກຳລັງຈະຖືກລົບສະຫຼາຍ, ເຊື້ອຊາດເຮົາກຳລັງຈະຖືກສູນຫາຍ, ເຮົາຈຶ່ງໄດ້ອອກມາ. ດັ່ງທ່ານວີລະກໍໄດ້ຄົ້ນຄວ້າມາທຸກສິ່ງທຸກຢ່າງທີ່ ເພື່ອເຜີຍແຜ່ໃຫ້ພໍ່ແມ່ພີ່ນ້ອງທີ່ຢູ່ທາງໃນບໍ່ໄດ້ເຫັນຄືກັນກັບພວກເຮົາເຫັນ. ຢ່າລືມວ່າພວກທ່ານຕ້ອງຈັບມືຖືແຂນກັນ. ພວກເຮົາບໍ່ໄດ້ມີລາວນອກລາວໃນ, ແມ່ນລາວອັນດຽວກັນ. ເຊື້ອຊາດຫຼາຍກະຢ່າ, ແມ່ນລາວທີ່ເກີດຢູ່ໃນເມືອງລາວ, ຊິເປັນເຊື້ອຊາດຫວຽດນາມ, ເຊື້ອຊາດແຂກ, ເຊື້ອຊາດໃດກະຢ່າ ທີ່ຮັກພື້ນແຜ່ນອັນນີ້, ຊາດລາວເທິງລາວລຸ່ມ ມັນມາໂຮມກັນຢູ່ ພ້ອມພຽງຮຽງໜ້າກັນ ພໍ່ແມ່ພີ່ນ້ອງ. ລະບອບອັນນີ້ເປັນລະບອບທີ່ແບ່ງແຍກ, ລະບອບເພື່ອແບ່ງແຍກ ເພື່ອກຳຈັດຄົນດີ, ເອົາແຕ່ຄົນບໍ່ດີໄວ້. ດັ່ງປັດຈຸບັນ ພວກທ່ານເຫັນບໍ່? ຜູ້ນຳທັງໝົດນັ້ນແມ່ນມີຄົນດີຈັກຄົນຢູ່ໃນຫັ້ນ ທີ່ເປັນກຳຢູ່ໃນເສນາທິການພັກຂອງເພິ່ນ? ແມ່ນມີພວກຄົນດີຈັກຄົນຢູ່? ຄິດເອົາຄັກໆ ພໍ່ແມ່ພີ່ນ້ອງ, ມີບໍ່ຄົນຮັກຊາດ? ຄືທ່ານວີລະເວົ້າມານີ້ ເພິ່ນເວົ້າບັນລະຍາຍຄັກວ່າເພິ່ນເປັນສອງຊາດອ້າຍນ້ອງ ຕໍ່ສູ້ຈັກກະພັດນັ້ນຈັກກະພັດນີ້, ໂຕເອງເປັນຈັກກະພັດທ້ອງຖິ່ນບໍ່ໄດ້ເວົ້າ. ເມື່ອສົກສົງຄາມເບິດ ເປັນຫຍັງບໍ່ເມືອຢູ່ບ້ານໂຕເອງ? ເຂົ້າມາຍັງລຸກລານປະເທດ, ປະໃຫ້ຄົນລາວປົກຄອງກັນເອງຕິ. ພວກທ່ານຄິດແນວໃດ? ອັນນີ້ແຫຼະທີ່ເຮັດໃຫ້ພວກເຮົາເຈັບແສບທີ່ສຸດ. ຈຸດປະສົງທີ່ເຮົາເຊັນສັນຍາເພື່ອທ້ອນໂຮມລາວ, ເພື່ອປົກຄອງປະເທດຊາດ, ເພື່ອສ້າງສາພັດທະນາ, ກະຍ້ອນຢາກສ້າງສາ ເຮົາຈຶ່ງໄດ້ປົງອາວຸດ, ຈຶ່ງໄດ້ເຂົ້າຮ່ວມເຊັນສັນຍາ. ພວກທ່ານວ່າພວກທ່ານໄດ້ໄຊຊະນະ, ຢ່າລືມເດີ, ກຳໂຕນີ້ມັນຈະສະໜອງພວກທ່ານ. ໂດຍສະເພາະແມ່ນແກ້ວຮ່າໂນ້ຍ. ຢ່າລືມ ມື້ໜຶ່ງ ຖ້າວ່າບໍ່ມີຄວາມຮັບຜິດຊອບໃນການກະທຳຂອງຕົນເອງໃນປັດຈຸບັນ. ຈັ່ງຊັ້ນລະ ຂ້າພະເຈົ້າເອງຈຶ່ງເວົ້າວ່າ ເຈັກກໍເຊັ່ນດຽວກັນ. ເຈັກນີ້ຍັງວ່າສ້າງສາ ແຕ່ສ້າງສາໂດຍບໍ່ຈຳກັດຂອບເຂດ. ເປັນຫຍັງເຂົາຈັ່ງເຮັດໄດ້? ເພາະວ່າເຈົ້າບໍ່ມີເອກະລາດ, ເຈົ້າບໍ່ມີນັກວິຊາການ, ເຈົ້າບໍ່ມີກົດໝາຍ, ເຈົ້າບໍ່ມີຫຍັງ. ການປົກຄອງປະເທດຊາດບ້ານເມືອງ, ເຮົາເຫັນປະເທດຈະເລີນມັນເປັນແນວໃດ? ເຂົາມີລະບຽບວິໄນ. ປະເທດປະຊາທິປະໄຕ ເຈົ້າບໍ່ໄດ້ແມ່ນຊິໄປເຮັດໄປຕາມໃຈລັດຖະບານ. ເຮົາຊິເຫັນຕິ ປະເທດຝຣັ່ງ, ປະເທດອັງກິດ, ປະເທດໃດກໍຢ່າທີ່ມີປະຊາທິປະໄຕ ເຂົາມີແມ່ບົດກົດໝາຍຮັບປະກັນ. ບ້ານເຈົ້າເປັນແນວໃດເມືອງລາວ? ຄົນຮັ່ງບໍ່ໄດ້ເຂົ້າຄຸກ, ເວົ້າແລ້ວເວົ້າອີກ, ຄົນທຸກບໍ່ໄດ້ເຂົ້າໂຮງໝໍ. ອັນນີ້ທ່ານວິລະກໍຊິເຫັນເອງ, ເພາະວ່າທ່ານກໍຄືຊິເຄີຍເມືອບ້ານນັ້ນແຫຼະ. ຈັ່ງຊັ້ນຢາກຈະວ່າ ຂໍມອບຄືນໃຫ້, ຖ້າວ່າທ່ານວິລະຈະມີຄຳໃດຕື່ມຕໍ່, ເພາະວ່າເປັນຫຍັງເຈັກນີ້ຈັ່ງລົງທຶນຢ່າງລົ້ນເຫຼືອຢູ່ໃນປະເທດລາວ? ເພາະເຂົາຈະທຳລາຍຊາດເຮົາໂດຍສະເພາະ. ຖືກຕ້ອງ. ຄືທ່ານວິລະເວົ້າມານັ້ນ, ພໍ່ແມ່ພີ່ນ້ອງກໍຊິເຫັນຕິ. ຄັນເຂົ້າມາກໍເອົານັກວິຊາການເຂົາເຂົ້າມາ, ເອົາປະຊາຊົນເຂົາເຂົ້າມາ, ເຂົ້າມາກໍເຊັນສັນຍາກັນ 99 ປີ ຫຼືວ່າ 80 ປີ 30 ປີ, ຄົນມັນກໍອອກແມ່ນພຽງໂລກໃຫຍ່ມາ ມັນຊິໜີນະ. ເປັນຫຍັງບໍ່ເອົາຄົນລາວໄປເຮັດ? ຄັນວ່າເຈົ້າຢາກສ້າງອີ່ຫຼີ ເຈດຕະນາດີ ແມ່ນແຕ່ວ່າທ່ານວິລະ. ເອົາ ຂໍເຊີນທ່ານວິລະຕໍ່ເນາະ. ແມ່ນຄວາມທ່ານຈັນທະຈອນເວົ້າມານີ້ມັນຖືກ ເພາະວ່າເຮົານີ້ ທຸກສິ່ງທຸກຢ່າງນີ້ ແມ່ນຢູ່ວ່າເຮົາເປັນຄົນທີ່ວ່າສະໝອງບໍ່ໄວເນາະ, ຄົນລາວເປັນຄົນທີ່ວ່າຂຽມຄົມ ເຮັດນັ້ນເຮັດນີ້ກໍລະວັງ ລະມັດລະວັງ, ຢ້ານແຕ່ນາຍຕີ ຢ້ານແຕ່ນາຍຮ້າຍ. ມັນບໍ່ຄືກັນກັບຄົນຕ່າງປະເທດເຂົາ, ຄືຫວຽດນີ້ເຂົາ ຄັນຊິວ່າມັນບໍ່ແມ່ນ ມັນສະຫຼອກອກ, ມັນເປັນຄົນທີ່ວ່າຢາກຮູ້ຢາກເຫັນ, ເປັນຄົນທີ່ວ່າວ່ອງໄວກວ່າຄົນລາວ. ແຕ່ວ່າເລື່ອງຄວາມຊື່ສັດສຸດຈະລິດນີ້ ມັນສູ້ຄົນລາວບໍ່ໄດ້ໃນເອເຊຍນີ້. ເປັນຄົນທີ່ວ່າອ່ອນນ້ອມຖ່ອມໂຕ ແລ້ວຮູ້ຈິດໃຈຂອງຄົນລາວດີ. ຂ້າພະເຈົ້າກໍເຄີຍຢູ່ນຳໝູ່ກອງຄົນລາວ. ເພາະວ່າຖ້າເວລາເຖິງຍາມທີ່ວ່າມັນຕ້ອງການເຮັດແລ້ວ, ຖ້າເວລາຈຳເປັນແລ້ວ, ເຂົາຈະຕ້ອງສູ້ຄືກັນ. ໃນເມື່ອວ່າບໍ່ມີທາງອອກແລ້ວ, ເຂົາກໍຕ້ອງສູ້ຄືກັນ, ສູ້ຈົນວ່າບໍ່ມີອັນນັ້ນຄືກັນ. ເຮົາດັ່ງເຫັນມາໃນປະຫວັດສາດຄືກັນ. ບັນພະບຸລຸດຂອງເຮົາບໍ່ໄດ້ຍອມໃຫ້ຊາດອື່ນມາເຂັ່ນຂ້າລຸກລານ ຫຼາຍປີ ພັນປີຜ່ານມາແລ້ວ, ມີການຕໍ່ສູ້ ເດີນອອກໜ້າອອກຕາພຸ້ນ, ຈຶ່ງວ່າເຮົາໄດ້ມາຢູ່ເທົ່າຄູ່ມື້ນີ້. ບໍ່ເຄີຍເວົ້າຈັກເທື່ອເຖິງເລື່ອງຄວາມງາມຄວາມດີຂອງບັນພະບຸລຸດມາກ່ອນ. ມີແຕ່ໄປຍ້ອງຫວຽດນາມບໍ, ຍ້ອງຈີນບໍ, ຈັ່ງຊັ້ນຈັ່ງຊີ້. ຄັນເຮັດອະນຸສາວະລີຂຶ້ນມາ ກໍເຮັດວ່າເພື່ອວ່າເປັນການຕົບຕາຫຼອກລວງປະຊາຊົນລາວຊື່ ວ່າໂຕນີ້ຍັງມີຄວາມຫ່ວງໃຍນຳບັນພະບຸລຸດເລັກໆນ້ອຍໆຊື່. ແຕ່ວ່າເລື່ອງຄວາມຈິງຈັງແລ້ວ ແມ່ນຕົບຕາປະຊາຊົນຊື່ໆ, ເຮັດແຂ່ງກັນກັບຄົນຢູ່ຕ່າງປະເທດຊື່ໆ. ຢາກໃຫ້ຄົນຕ່າງປະເທດນີ້ຮູ້ວ່າເພິ່ນນີ້ຍັງຄິດເຖິງພົງສາວະດານປະຫວັດສາດລາວຊື່. ອັນນີ້ແຫຼະເພິ່ນເວົ້າ. ເຮົານີ້ຄິດແລ້ວວ່າຈີນນີ້ເຂົາມີປລັດຊະຍາຂອງເຂົາ, ເປັນການທີ່ວ່າເຮັດແທ້ທຳຈິງ. ເຂົາເປັນຄົນທີ່ວ່າວ່ອງໄວ, ເປັນຄົນທີ່ວ່າສຽບແຫຼມສະໝອງເຂົາ. ເປັນຫຍັງເຮົາບໍ່ເອົາໄປຝຶກຝົນ, ເອົາຄົນລາວໄປຝຶກຝົນ, ໄປແອບໄປນຳເຂົາ ເພື່ອວ່າເອົາຕົວຢ່າງ. ສົມມຸດວ່າມື້ໃດມື້ໜຶ່ງ ເຂົາຢາກເຮັດແນວໃດ, ເຂົາຢາກເຮັດທຳລາຍແນວໃດ, ເຂົາຢາກເຮັດນັ້ນເຮັດນີ້, ມັນກໍງ່າຍ ເພາະວ່າເຂົາຮູ້ວິທະຍາການ, ເຂົາຮູ້ວິທະຍາກ່ຽວກັບເລື່ອງກົນລະຍຸດຂອງລົດໄຟລົດຫຍັງ. ລາວບໍ່ຮູ້ຈັກ, ບໍ່ໄດ້ໄປຝຶກຊ້ອມ, ຈັ່ງໃດຊິຮູ້ຈັກ? ເວລາເກີດເຫດນັ້ນເກີດເຫດນີ້ຂຶ້ນມາ, ຈັ່ງໃດຊິຮູ້ຈັກປ້ອງກັນວ່າເປັນແນວໃດ? ອັນນີ້ເຮົາບໍ່ມີມາກ່ອນເລີຍ. ດັ່ງນັ້ນແລ້ວ ຂ້າພະເຈົ້າຄິດວ່າ ເຮົານີ້ ຄົນລາວເຮົານີ້ ຈົ່ງພາກັນພ້ອມອົກພ້ອມໃຈກັນຊະ ແລ້ວກໍມີຈິດສຳນຶກວ່າ ເຮົານີ້ຈະຕ້ອງເປັນຄົນທີ່ວ່າຕື່ນ ວ່າຊັ້ນຊະ, ລຸກຂຶ້ນ ເພື່ອວ່າຮຽນຮູ້ເອົາທຸກສິ່ງທຸກຢ່າງໃຫ້ມັນເທົ່າທຽມກັບຄົນຕ່າງປະເທດເຂົາ. ກໍບໍ່ແມ່ນວ່າຊິມາຮຽນຕ່າງປະເທດໄກ, ແນມເບິ່ງທາງຂ້າງທາງແອວ ເຮົາກໍຮູ້ຈັກວ່າເຂົາເຮັດຈັ່ງໃດ ເຂົາທຳຈັ່ງໃດ. ເຮົາຕ້ອງຝຶກຝົນ, ເປັນຄົນຝຶກຝົນຕົວເອງ, ເປັນຄົນຫຼໍ່ຫຼອມຕົວເອງ, ຮຽນຮູ້ດ້ວຍຕົນເອງແດ່ໜ້ອຍໜຶ່ງ. ບໍ່ແມ່ນວ່າຊິຢູ່ແບບສືບມື້ສືບເວັນໄປແລ້ວກໍແລ້ວ, ແລ້ວກໍມັກງ່າຍວ່າຊັ້ນຊະ. ມາເຮົາບໍ່ເອົາແບບນັ້ນແລ້ວ. ຖ້າວ່າເຮົາຢາກສູ້ເດ້ ຖ້າວ່າເຮົາຢາກຈັບມືຖືແຂນກັນຄືອັນເນີ້ຍ ອັນນີ້ເຮົາເວົ້າມານີ້ແລ້ວ ບໍ່ຢາກຍອມເສຍປະເທດຊາດບ້ານເມືອງ ບໍ່ຢາກຍອມເສຍອັນພື້ນແຜ່ນດິນໃຫ້ແກ່ຊາດອື່ນ ຢາກຮັກສາໄວ້ຊຶ່ງບັນພະບຸລຸດຂອງເຮົາມີມາແຕ່ສະໄໝກ່ອນ. ຂ້າພະເຈົ້າຢາກອັນໃຫ້ເຮົາມາປຽບທຽບເບິ່ງວ່າ ອັນການທີ່ວ່າເສຍພື້ນແຜ່ນດິນ ແລະ ການທີ່ວ່າເຮົາເປັນທາດເຂົານີ້ ອັນສະໄໝແຕ່ກີ້ກັບປັດຈຸບັນນີ້ ມັນມີອັນຄວາມແຕກຕ່າງກັນຫຼາຍປານໃດ ແລະ ໃຫ້ທ່ານສົມຈິດນີ້ມາລອງອັນລົງເລິກເບິ່ງວ່າ ເຮົານີ້ມັນເສຍແບບໃດ ເສຍແບບບໍ່ຮູ້ສຶກໂຕບໍ່ ຫຼືວ່າເຮົາກືນກິນແບບອັນງ່າຍໆ ແບບບໍ່ໄດ້ອັນທຳສົງຄາມຫຍັງກັບເຮົາຈັກລີ້ນະ. ຂ້າພະເຈົ້າຢາກໃຫ້ທ່ານສົມຈິດນີ້ມາລົງເລິກເບິ່ງອີກເທື່ອໜຶ່ງ. ຂໍຂອບໃຈ. ຂໍຂອບໃຈເນາະ ເພາະວ່າຄຳທ່ານນີ້ລະເນາະ ຄັນເຮົາເວົ້າແລ້ວນີ້ ກໍແນ່ນອນວ່າຄົນລາວເຮົານີ້ເສຍປຽບ ຫຼືວ່າເສຍປະເທດຊາດບ້ານເມືອງໃຫ້ແກ່ຊາດອື່ນນີ້ ໂດຍທີ່ວ່າການຕໍ່ສູ້ນີ້ບໍ່ຢາກຄ່ອຍມີ ຕາມທີ່ເຮົາເບິ່ງໃນປະຫວັດສາດ. ຄືເຊັ່ນຕົວຢ່າງ ເຮົາເສຍໃຫ້ຝຣັ່ງເສດ ເຮົາກໍບໍ່ໄດ້ສູ້ໃຫ້ຝຣັ່ງເສດ. ຄັນເວົ້າວ່າໃນສະໄໝຝຣັ່ງເສດມາປົກຄອງເນາະ ເຮົາບໍ່ໄດ້ສູ້ຊ້ຳ ບໍ່ໄດ້ສູ້ພໍເທົ່າໃດ. ບາດນີ້ເຮົາມາເຫັນຢູ່ໃນປະເທດຫວຽດນາມນີ້ກໍຄືກັນ ຫວຽດນາມຈະກືນກິນລາວນີ້ນະ ກໍບໍ່ໄດ້ສູ້ຫຍັງຈັກແມ້ແຕ່ໜ້ອຍໜຶ່ງເດ້ນີ້ ຄັນຊິເວົ້າແລ້ວງ່າຍໆ ການຕໍ່ສູ້ນີ້ມີໜ້ອຍ ເພາະວ່າຄົນລາວນີ້ ຂ້າພະເຈົ້າກໍບໍ່ເຂົ້າໃຈວ່າເປັນຄົນທີ່ອ່ອນແອບໍ່ ໃນການຕໍ່ສູ້ ບໍ່ຢາກສູ້ ບໍ່ຢາກແກ້ໄຂບັນຫາຂອງຕົນເອງ. ເຊັ່ນຕົວຢ່າງ ຄືເຊັ່ນຕົວຢ່າງ ເຮົາມາເບິ່ງການ ທ່ານໄດ້ເວົ້າມາໃນເມື່ອກີ້ນີ້ວ່າ ເຈັກມັນຜັນຂະຫຍາຍຕາໜ່າງ ສ້າງອັນນ່າ One Belt One Road ຫຼືວ່າສ້າງຫົນທາງສາຍໄໝບໍ ໄປໃນ 65 ປະເທດ. ແລະ ເປັນຫຍັງຄືວ່າ ຄັນວ່າເຈັກນີ້ມີເຈດຕະນາຢາກສ້າງໃຫ້ປະເທດນັ້ນປະເທດນີ້ ໃຫ້ມີຄວາມຈະເລີນຮຸ່ງເຮືອງ ມັນຄືບໍ່ໄປສ້າງຕາມອັນຖະໜົນຫົນທາງໃຫ້ຕາມຊົນນະບົດໃຫ້ປະເທດລາວ? ມັນເປັນຫຍັງບໍ່ສ້າງນະ? ແລະ ມັນເປັນຫຍັງມັນຈັ່ງສ້າງຕັ້ງແຕ່ໄຮເວ ບໍ່ຮູ້ວ່າທາງລົດໄຟ? ຂ້າພະເຈົ້າວ່າຜົນປະໂຫຍດຂອງຈີນ ເພື່ອຜົນປະໂຫຍດເພື່ອເສດຖະກິດຂອງເຂົາ ເຂົາບໍ່ໄດ້ຄຳນຶງເຖິງວ່າ ໂອ້ ຊົນຊາດລາວນີ້ມັນຕົກທຸກໄດ້ຍາກແລ້ວ ຂ້ອຍຕ້ອງສ້າງຖະໜົນຫົນທາງ ສ້າງໂຮງຮຽນໂຮງໝໍໃຫ້ເຂົາ ບໍ່ແມ່ນແນວນັ້ນ. ອັນນີ້ແມ່ນເບິ່ງຢ່າງຈະແຈ້ງເດ້ ເບິ່ງຈະແຈ້ງ. ແລ້ວບັດນີ້ ຄັນເຮົາມາເຫັນແລ້ວບັດນີ້ ເພິ່ນຊິໂດດໄປໃສ່ປະເທດທີ່ຈະເລີນ ປະເທດທີ່ເຂົາມີກົດໝາຍແລ້ວ ປະເທດທີ່ນັ້ນເຂົາບອກວ່າ ຖ້າເຈົ້າຊິມາສ້າງ ເຈົ້າຈະຕ້ອງມີຄວາມປອດໄພ ຮັກສາຄວາມປອດໄພ. ຄວາມປອດໄພມີຫຍັງແດ່? ແລ້ວຄວາມປອດໄພນີ້ແມ່ນປອດໄພກວ່າຊັບສິນຊັບສົມບັດຂອງປະເທດບ້ານເມືອງຂອງເຂົາເດ້. ອັນນີ້ແມ່ນກົດໝາຍຂອງປະເທດທີ່ເຂົາຈະເລີນເຂົາມີ. ຄັນວ່າເຈົ້າສ້າງມັນນີ້ ເຈົ້າຕ້ອງເຮັດແນວນີ້ ເຫັນບໍ່? ໜຶ່ງມາຕ້ອງເສຍຄ່າຊົດເຊີຍໃຫ້ແກ່ຊາດຂອງເຂົາ ຊົດເຊີຍໃຫ້ແກ່ບ່ອນນັ້ນນະ ດິນດອນຕອນຫຍ້າຂອງເຂົາ ຫຼືວ່າຫາກມີເຄມີ ເຄມິຄໍອັນໃດຮົ່ວໄຫຼ ຫຼືວ່າເກີດອຸບັດຕິເຫດອັນໃດ ເຈົ້າຕ້ອງຮັບຜິດຊອບ. ອັນນີ້ແມ່ນເຂົາປ້ອງກັນສິດທິເສລີພາບປະຊາທິປະໄຕຂອງປະຊາຊົນຂອງເຂົາ ເຫັນບໍ່? ສະນັ້ນຍັງວ່າ ຖ້າສົມມຸດວ່າເຈົ້າເຮັດລົງໄປ ຖ້າເຈົ້າຮັບຜິດຊອບ ເຂົາກໍບໍ່ຮັບເອົາເຈົ້າເຂົ້າມາເຮັດ. ອັນນີ້ແມ່ນກົດໝາຍຕໍ່ລອງ ແຕ່ວ່າກົດໝາຍຕໍ່ລອງຢູ່ປະເທດລາວນີ້ບໍ່ແມ່ນ. ເພາະວ່າຄັນຂ້ອຍ ເຂົາສ້າງທາງລົດໄຟລົງໄປນີ້ ບໍ່ໄດ້ຄຳນຶງເຖິງວ່າມັນຊິໄປຕຳເຮືອນຊານບ້ານຊ່ອງຂອງປະເທດ ຂອງປະຊາຊົນ ຫຼືຄວາມປອດໄພຂອງເຂົາ ການຢູ່ກິນ ການອະນາໄມ. ອັນນີ້ປະເທດລາວນີ້ ເຂົາບໍ່ໄດ້ສົນໃຈ ບໍ່ໄດ້ສົນໃຈ. ຄືເຮົາໄດ້ຍິນສຽງໂຫ່ຮ້ອງຂອງປະຊາຊົນ ແລະ ຖືກການກະທົບໃນການສ້າງທາງລົດໄຟນີ້ ຄ່າຊົດເຊີຍກໍບໍ່ໄດ້ ຍົກຍ້າຍເຂົາໜີ ແລະ ຄ່າຊົດເຊີຍກໍບໍ່ໃຫ້ ແລ້ວກໍຍັງບໍ່ໄດ້ຮັກສາສະຫວັດດີພາບ ຫຼືວ່າຄວາມປອດໄພ. ຄຳວ່າຄວາມປອດໄພມີຫຼາຍສິ່ງຫຼາຍຊະນິດ ທາງດ້ານພະຍາດຈະເກີດຂຶ້ນຈາກການສ້າງ. ຢ່າສູ່ລືມວ່າ ໃນການສ້າງສາພັດທະນານີ້ ມັນຊິບໍ່ເກີດຄວາມກະທົບກະເທືອນໃນການມີພະຍາດເກີດຂຶ້ນ ຄືດັ່ງທີ່ເຮົາເຫັນມາແຫຼະ. ຄັນວ່າປູກກ້ວຍ ປູກອ້ອຍ ປູກຫຍັງກໍຢ່າ ເຄມິໂກມັນກໍຮົ່ວໄຫຼ. ຂຸດບໍ່ເງິນບໍ່ຄຳກໍມີເຄມິໂກຮົ່ວໄຫຼ. ແຕ່ບັດນີ້ການສ້າງນີ້ເດ້ ການສ້າງນີ້ມັນມີການກະທົບກະເທືອນບໍ່ ຄວາມປອດໄພ? ຢ່າລືມວ່າການເຈາະອຸໂມງລົງໄປນີ້ ມັນຈະຕ້ອງດັງສະເໜືອນເປື້ອນພື້ນ ຫຼືວ່າມີການຊຳລຸດຢູ່ໃນດິນດອນຕອນຫຍ້າຂອງເຂົາເຈົ້າ ບ່ອນເຄຫະສະຖານບ່ອນເຂົາເຈົ້າຢູ່. ອັນນີ້ມັນປອດໄພບໍ່? ມັນຊິຮັບຜິດຊອບບໍ່? ແຕ່ປະເທດລາວນີ້ບໍ່ມີເດ້ ເພາະກົດໝາຍເພິ່ນບໍ່ມີ ເພິ່ນບໍ່ໄດ້ສົນ. ອັນນີ້ລະເຮົາເຫັນໄດ້ຢ່າງຈະແຈ້ງຈັ່ງຊີ້ແຫຼະວ່າ ລະຫວ່າງປະເທດທີ່ມີປະເທດມະຫາອຳນາດ ແລະ ປະເທດທີ່ວ່າບໍ່ມີສິດເສລີພາບປະຊາທິປະໄຕ ມັນແຕກຕ່າງກັນຢູ່ຫັ້ນ. ອັນນີ້ຄຳເຫັນຂອງຂ້າພະເຈົ້າເຫັນໄດ້ຈັ່ງຊັ້ນເນາະ ໃນການສ້າງສາພັດທະນາ ເພາະເຈັກມັນບໍ່ໄດ້ເຈດຕະນາວ່າຊິເຮັດສ້າງໃຫ້ປະຊາຊົນລາວມີຄວາມຈະເລີນ ມັນເພື່ອຊາດຂອງມັນ ເພື່ອມັນເອງ ເພື່ອເສດຖະກິດ.